ຂໍຄວາມສະຫງົບເຢືອກເຢັນ, ຄວາມຜາສຸກທຸກປະການ ຂໍຈົ່ງບັງເກີດມີແກ່ພວກເຮົາທັງຫຼາຍ ທີ່ມາຮ່ວມກັນປະພຶດປະຕິບັດ ເນື່ອງໃນວາລະໂອກາດຕໍ່ຈາກນີ້ໄປ, ໃນຂະນະທີ່ເຮົານັ່ງຈະເລີນສະຕິພາວະນາ, ອາດຕະມາພາບຂໍຖືໂອກາດກ່າວທຳມິກະຖາ ເພື່ອເປັນການສະສົມກິດ ຄືການໄດ້ຍິນໄດ້ຟັງ ບາງສິ່ງບາງຢ່າງທີ່ເຮົາຈະຕ້ອງທຳຄວາມເຂົ້າໃຈ ເພື່ອໃຫ້ເກີດປະໂຫຍດໃນການໄດ້ຍິນ. ພວກເຮົາທັງຫຼາຍທີ່ມາປະຊຸມກັນ ຖືວ່າເປັນການຖືໂອກາດ ໃນຫຼາຍໆສິ່ງຫຼາຍໆຢ່າງ ທີ່ຈະໃຫ້ເກີດປະໂຫຍດໃນການຢູ່ຮ່ວມກັນ. ອາດຈະມີການເຫັນເພື່ອໃຫ້ເກີດປະໂຫຍດ, ອາດຈະມີການໄດ້ຍິນເພື່ອໃຫ້ເກີດປະໂຫຍດ. ໃນການໄດ້ເຫັນ, ໃນການໄດ້ຍິນ ຈະໃຫ້ເກີດປະໂຫຍດ, ເຮົາຈະເຮັດຢ່າງໃດ? ການໃຊ້ຊີວິດໃນການຢູ່ຮ່ວມກັນ ຈຳເປັນທີ່ຈະຕ້ອງພາກັນສົງເຄາະ ທີ່ປະກອບໄປດ້ວຍສາມປະການ. ຖ້າຄິດໄດ້ ກໍໃຫ້ແຜ່ເມດຕາຕໍ່ກັນ, ແຜ່ເມດຕາຈິດໃນການຢູ່ຮ່ວມກັນ. ນີ້ເປັນປະໂຫຍດໃນການຄິດ ທັງຕໍ່ໜ້າ ແລະ ລັບຫຼັງ. ສອງ ການເວົ້າຈາ ຄືໃຫ້ສົງເຄາະກັນດ້ວຍການເວົ້າຈາທີ່ມີປະໂຫຍດ, ເປັນການເວົ້າຈາທີ່ປາສະຈາກໂທດ, ຟັງແລ້ວໄດ້ຂໍ້ຄິດ, ໄດ້ຂໍ້ອັດ, ໄດ້ຂໍ້ທຳ, ໄດ້ເຂົ້າໃຈໃນການປະພຶດປະຕິບັດ ຈາກການໄດ້ຍິນໄດ້ຟັງ ເຮັດເຫດໃຫ້ເກີດປັນຍາ. ຖືວ່າໄດ້ອານິສົງຫຼາຍໃນການຟັງ. ສາມ ຖ້າຫາກຢູ່ຮ່ວມກັນ ປະກອບກາຍດ້ວຍຄວາມເມດຕາ, ຊ່ວຍເຫຼືອເກື້ອກູນໃນການອະນຸເຄາະກັນ. ແມ້ນໃນຂະນະທີ່ເຮົານັ່ງຢູ່ນີ້ ຍາດໂຍມອາດຈະຫຼຽວມາຂ້າງໜ້າ ຫຼື ເພື່ອນຂ້າງໆທີ່ກຳລັງປະຕິບັດ, ເຮົາຈະເຫັນດ້ວຍຕາທີ່ສົງເຄາະ, ເຫັນຄູບາອາຈານ, ພະສົງອົງຄະເຈົ້າ ຫຼື ແມ່ຂາວ, ຍາດໂຍມທີ່ມາປະພຶດປະຕິບັດນັ່ງເຄາະຂ້າງ, ກໍຖືວ່າເປັນການສະແດງທຳ. ໃນການນັ່ງນິ່ງໆນີ້ ກໍເປັນການສະແດງທຳ ຄືການສອນຄົນດ້ວຍວິທີການເຮັດໃຫ້ເບິ່ງ. ໂອ້ ເພິ່ນຄືນັ່ງສະຫງົບດີ, ເຫັນແລ້ວຈິດໃຈເຍືອກເຢັນ. ເຫັນເພິ່ນປະພຶດປະຕິບັດນີ້ ເປັນຕາຊິໄດ້ບຸນໄດ້ກຸສົນອີ່ຫຼີ. ນີ້ຄືຈາກການໄດ້ເຫັນ, ຈາກການໄດ້ຟັງ ໃນຂະນະທີ່ເຮົານັ່ງຢູ່ນີ້ ຫຼັບຫູຫຼັບຕາ, ແຕ່ຢ່າໄປຫຼັບຫູ. ຄືການເປີດຫູຟັງເອົາທຳມະທີ່ມີຜູ້ກ່າວ ແລ້ວເອົາມາພິນິດພິຈາລະນາວ່າ ສິ່ງທີ່ເພິ່ນກ່າວ ເພິ່ນບອກ ເພິ່ນສອນ ມັນເປັນປະໂຫຍດອັນໃດໃນການທີ່ເຮົາຈະມານຳໃຊ້ໃນການປະຕິບັດທຳ. ທຳມະທີ່ພະພຸດທະເຈົ້າກ່າວທັງໝົດນັ້ນ ທຸກອົງທຸກທ່ານທີ່ນຳໄປປະພຶດປະຕິບັດ ແຕກຕ່າງກັນ ດ້ວຍອຸປະນິໄສໃຈຄໍທີ່ບໍ່ເໝືອນກັນ. ແລ້ວອົງທີ່ເອົາໄປປະຕິບັດນັ້ນ ບໍ່ໄດ້ໝາຍຄວາມວ່າຜິດ, ແຕ່ເໝາະສົມກັບຈະລິດຂອງຕົນເອງ. ຖ້າຫາກເຮົາມີຄິດ ມີຈິດທີ່ປະກອບໄປດ້ວຍລາຄະ, ເຮົາຈະເອົາທຳມະຂໍ້ໃດໄປປາບ? ນີ້ ເມື່ອເຮົາຄິດເຫັນຮູບງາມໆ, ສຽງມ່ວນໆ, ກິ່ນຫອມໆ, ເກີດລາຄະ, ເກີດຄວາມຍິນດີ. ຖ້າຫາກເຮົາລະນັນທິ ຄືຄວາມເພີນໃນຕາ, ໃນຫູ, ໃນດັງ, ລີ້ນ, ກາຍ, ໃຈບໍ່ໄດ້, ໃຫ້ເຮົາມາພິຈາລະນາເຫັນໂທດຂອງລາຄະ ເພື່ອໃຫ້ເກີດຄວາມເບື່ອໜ່າຍ, ເພື່ອໃຫ້ເກີດຄວາມຄາຍກຳໜັດໃນຮູບ, ສຽງ, ກິ່ນ, ລົດ, ໂຜດຖຳພະ. ນີ້ຄືວິທີການແກ້ໄຂ ແລະ ເອົາໄປປະຕິບັດໃຫ້ສົມກັບຈະລິດຂອງຕົນ. ຖ້າຫາກເຮົາມີລາຄະກ້າ ໃຫ້ເອົາອະສຸພະໄປປະຕິບັດ. ພະໜຸ່ມເນນນ້ອຍເຮົານີ້ແຮ່ງຄັກ ໃນໄວທີ່ຄະນອງ, ໃນໄວທີ່ຍັງຕ້ອງການ ທັງຫູ, ທັງຕາ, ທັງດັງ, ທັງລີ້ນ, ທັງກາຍ, ທັງໃຈ. ແມ່ນໃນໄວທີ່ຢາກຮູ້, ຢາກເຫັນ, ຢາກລອງ, ຢາກສຳຜັດ, ຢາກມີປະສົບການ. ແຕ່ການປະຕິບັດໃຫ້ເອົາທຳມະທີ່ຈະເຮັດໃຫ້ເຮົາຄາຍສິ່ງທັງຫຼາຍເຫຼົ່ານັ້ນໄດ້. ເມື່ອເກີດລາຄະ ໃຫ້ເອົາອະສຸພະກຳມະຖານໄປແທນ. ເກີດລາຄະທາງຕາທີ່ເຫັນຮູບສວຍງາມ ເກີດຄວາມຍິນດີກຳໜັດ. ແຕ່ຢ່າລືມ ຄືໃຫ້ເຮົາມີສະຕິ. ນີ້ ເຫັນບໍ່? ສອນໃຫ້ປະພຶດປະຕິບັດ, ພຸດທະເຈົ້າສອນບໍ່ໃຫ້ລະສະຕິ. ແມ່ນແຕ່ປະຕິບັດທຳທັງໝົດກໍຂຶ້ນສະຕິເປັນຫຼັກ. ຖ້າຈະຈະເລີນສະມາທິພາວະນາ ກໍໃຫ້ຈະເລີນສະຕິເປັນຫຼັກ. ແຕ່ເມື່ອໃດທີ່ເກີດກາມະລາຄະ ໃຫ້ຈະເລີນສະຕິເປັນອະສຸພະກຳມະຖານ. ຄືໃຫ້ເຫັນວ່າຮູບທີ່ເຮົາເຫັນ ໃຫ້ພິຈາລະນາຕໍ່ໄປ. ຖ້າຫາກເຮົາບໍ່ພິຈາລະນາຕໍ່ໄປນີ້ ເຮົາຈະຫຼົງຍິນດີຢາກເຫັນ. ແມ່ນແຕ່ຍ່າງກາຍນີ້ກັບມາສ່ອງເບິ່ງເນາະ ຜູ້ຍັງໜຸ່ມຍັງນ້ອຍ. ແຕ່ເມື່ອໃດທີ່ເຮົາລອງເອົາມາພິຈາລະນາວ່າ ຮູບທີ່ເຮົາເຫັນ ມັນເປັນຮູບທີ່ງາມຈິງຫຼືບໍ່ຈິງ ຢ່າງພະພຸດທະເຈົ້າສອນ. ເປັນຫຍັງພະພຸດທະເຈົ້າຈຶ່ງຂຶ້ນກາຍານຸປັດສະນາໃນສະຕິປັດຖານເບື້ອງຕົ້ນ? ກໍເພື່ອຈະໃຫ້ເຮົາເຫັນແຈ້ງໃນກາຍ. ນີ້ ຮູບທັງຫຼາຍນັ້ນກໍຄືຮູບກາຍ. ຖ້າຫາກເຮົາເຫັນແຈ້ງໃນກາຍຂອງເຮົາເອງ, ພິຈາລະນາຜົມ, ຂົນ, ເລັບ, ຟັນ, ໜັງ, ເອັນ, ກະດູກ, ເຂົ້າໄປຮອດອາການ 32, ແມ່ນແຕ່ນ້ຳມູກ, ນ້ຳລາຍ, ນ້ຳສະເຫຼດ, ນ້ຳໜອງ, ນ້ຳເລືອດ, ອຸດຈາລະ ປັດສາວະ ສິ່ງທັງຫຼາຍເຫຼົ່ານີ້ເປັນສິ່ງປະຕິກູນ. ຖ້າຫາກເຮົາເຫັນແຈ້ງ ມີສະຕິເຫັນແຈ້ງຊັບໃນກາຍຫຼັງນີ້ ຮູບທີ່ເຮົາເຫັນ ທີ່ເຮົາວ່າງາມ ມັນກໍມີສິ່ງເຫຼົ່ານີ້ເໝືອນກັນ. ນີ້ເອີ້ນວ່າອາລົມຂອງກຳມະຖານ. ຖ້າຫາກວ່າເຮົາຂາດການພິຈາລະນານີ້ ເຮົາຈະຕົກຢູ່ໃຕ້ອຳນາດຂອງຮູບທີ່ເຫັນດ້ວຍຕາ ແລ້ວກໍຈະໄປຫຼົງໄຫຼເພີນກະສັນຢູ່ເປັນທຸກ. ພະພຸດທະເຈົ້າກ່າວວ່າ ພິກຂຸທັງຫຼາຍ, ເຮົາບໍ່ເຫັນຮູບອື່ນໃດທີ່ຈະສາມາດມັດໃຈບຸລຸດໄດ້ເທົ່າກັບຮູບຂອງສະຕີ. ນີ້ ພະສະໄໝກ່ອນນີ້ໄປບິນທະບາດ ໄດ້ຍິນຂ່າວວ່າ ນາງສິລິມານີ້ ອົງໃດໄປບິນທະບາດໜ້າບ້ານເນາະ ຮອດຖ້ຽວຂອງຕົນ. ປົກກະຕິສະໄໝກ່ອນເຂົາຈະປ່ຽນກັນໄປ ຖືກມື້ນີ້ອົງນັ້ນໄປ ຕໍ່ໄປອົງນັ້ນ ອົງນັ້ນ ປ່ຽນກັນ. ອົງທີ່ໄປກ່ອນນີ້ກໍມາເວົ້າສູ່ອົງທີ່ບໍ່ທັນໄດ້ໄປຟັງ. ໂອ້ຍ ໄປຮັບອາຫານບິນທະບາດບ້ານຂອງນາງສິລິມາ ອາຫານກໍປານີດ, ການຈັດແຈງໂພຊະນະອາຫານກໍແຊບ, ອາຫານລາວຖວາຍນີ້ແຊບໆ. ແຕ່ພິເສດໄປກວ່າອາຫານນະ ກໍຄືໜ້າຕາຂອງລາວ. ນີ້ ຖ້າຫາກເຮົາບໍ່ມີສະຕິລະວັງ ສົ່ງໄປພາຍນອກນີ້ ເຫັນທັນທີ ຄືເຫັນທາງຕາ ຫຼື ຮູ້ທາງຫູ ສິ່ງທີ່ມາສຳຜັດ. ພິກຂຸນີ້ ອົງໄດ້ຍິນແລ້ວກໍຄິດ ໂອ້ຍ ມື້ໃດນໍຊິຮອດທີ່ເຮົາ? ນີ້ ຢ່າວ່າແຕ່ເຫັນເດ້ ເຂົາເວົ້າສູ່ຟັງ ຢາກເຫັນນີ້ຊິຕາຍ ເປັນທຸກນອນບໍ່ຫຼັບ. ແຕ່ວ່າເມື່ອຮອດຖ້ຽວຂອງເຈົ້າຂອງ ນາງສິລິມານີ້ປ່ວຍ. ນາງສິລິມານີ້ປ່ວຍ ບໍ່ສະບາຍ ໂຊມ. ພິກຂຸໜຸ່ມນັ້ນກໍດີໃຈ ຮອດຖ້ຽວເຮົາແລ້ວ ຝັນເປັນຈິງແລ້ວ. ພິກຂຸຮູບນັ້ນກໍໄປບິນທະບາດຕາມຄິວຂອງຕົນ. ເມື່ອໄປຮອດບ້ານນາງສິລິມານີ້ ໂອ້ຍ ລຸ້ນຢູ່ຕະຫຼອດນະ ຕ້ອງເຫັນ. ນາງສິລິມາເລີຍໃຫ້ຄົນໃຊ້ອອກມາໃສ່ບາດ. ນາງສິລິມານີ້ ແຕ່ກ່ອນນີ້ເຄີຍເປັນໂສເພນີ. ຊິຂໍເວົ້າຈັກໜ້ອຍ. ແຕ່ເມື່ອໄດ້ຟັງທຳຂອງພະສາສະດາ ເປັນພະໂສດາບັນ, ບໍ່ໄດ້ເຫັນພະສົງອົງຄະເຈົ້າ ບໍ່ໄດ້ໃຫ້ທານນີ້ ກິນບໍ່ໄດ້ ຢູ່ບໍ່ເປັນ. ບັງເອີນພິກຂຸມື້ນັ້ນ ຖືກຖ້ຽວລາວໄປ ນາງສິລິມາປ່ວຍ. ນາງນີ້ປ່ວຍກໍເລີຍໃຫ້ຄົນໃຊ້ເອົາມາໃສ່ບາດ. ພິກຂຸອົງນັ້ນໄປຮອດໜ້າບ້ານ, ນາງສິລິມາເກີດຄວາມຄິດ, ໂອ້ຍ ການໃຫ້ທານ ໃຫ້ຄົນອື່ນໄປຖວາຍ ຢ້ານບໍ່ເໝືອນກັບຕົນເອງ. ເພາະວ່າໃຫ້ທານຂອງສັດຕະບຸລຸດນີ້ຕ້ອງໃຫ້ດ້ວຍມືຂອງຕົນເອງ. ນອກຈາກຈະໃຫ້ດ້ວຍຄວາມເຄົາລົບ, ໃຫ້ດ້ວຍຄວາມອ່ອນນ້ອມແລ້ວ, ຍັງໃຫ້ດ້ວຍມືຂອງຕົນເອງ. ເລີຍເອີ້ນຄົນໃຊ້ວ່າ ໄປພະຍຸງເຮົາ, ປ່ວຍປານໃດກໍຊິມາໃສ່ບາດນະ. ຖ້າຄິດຄືບ້ານເຮົາກໍວ່າ ໂອ້ຍ ຢ້ານຕາຍ ບໍ່ມີໂອກາດໄດ້ໃສ່. ນາງສິລິມານີ້ປ່ວຍໃຫ້ຄົນໄຂ້ໄປໂຊມ ປ່ວຍໃຫ້ຄົນໃຊ້ໄປໂຊມ ໂຊມມາ. ໂອ້ຍ ພິກຂຸນັ້ນເຫັນ ເວົ້າບ້ານເຮົາກໍຊິບໍ່ຢາກດອກອາຫານເນາະ ໄດ້ເຫັນໜ້າລາວກໍມີແຮງແລ້ວນະ. ໂອ້ ຂະໜາດວ່ານາງປ່ວຍໂຊມມາເຖິງຂະໜາດນີ້ ຍັງງາມພຽງນີ້. ແຕ່ຖ້າຫາກເຮົາເຫັນຕອນທີ່ລາວບໍ່ປ່ວຍ ຊິງາມສ່ຳໃດ ລາວຄິດ. ພິກຂຸນັ້ນ ເພາະວ່າໄດ້ຮັບບິນທະບາດ ກັບເມືອຮອດວັດ ຄູບາອາຈານພະເນນຮູ້ບໍ່ ລາວເຮັດຫຍັງ? ບໍ່ກິນເຂົ້າ ອີ່ມແຮງ. ນີ້ ພະພຸດທະເຈົ້າກ່າວວ່າ ບໍ່ມີຮູບໃດທີ່ຈະສາມາດມັດໃຈບຸລຸດເທົ່າກັບຮູບຂອງສະຕີ. ບໍ່ມີສຽງໃດທີ່ຈະສາມາດມັດໃຈບຸລຸດໄດ້ເທົ່າກັບສຽງຂອງສະຕີ. ບໍ່ມີກິ່ນຫອມໃດທີ່ຈະສາມາດມັດໃຈບຸລຸດໄດ້ເທົ່າກັບກິ່ນຂອງສະຕີ. ບໍ່ມີລົດຊາດໃດທີ່ໄດ້ລິມໄດ້ລອງແລ້ວ ຈະມັດໃຈບຸລຸດໄດ້ເທົ່າກັບລົດຊາດຂອງສະຕີ. ບໍ່ມີການສຳຜັດໃດທີ່ຈະສາມາດມັດໃຈບຸລຸດໄດ້ເທົ່າກັບການສຳຜັດຂອງສະຕິ. ນີ້ ພິກຂຸນີ້ພໍໄດ້ບິນທະບາດ ເມືອຮອດວັດ ຜ້າຫົ່ມປົກຫົວ ຄິດໃຫຍ່ ສ້າງວິມານໃນອາກາດຕາມຈິນຕະນາການຂອງລາວ. ໂອ້ຍ ຄັນເຮົາສິກໄປ ແລະນາງມາເປັນເມຍ ເປັນຄູ່ເປັນຄອງ ຄືຊິມີຄວາມສຸກສ່ຳໄດ້ຂຶ້ນສະຫວັນ. ຄິດບໍ່ກິນເຂົ້າກິນນ້ຳ ບາດກໍບໍ່ບິນ ພະກໍຊິບໍ່ລົງໄຫວ້ແລ້ວ ຄິດນະເນາະ. ໃນທີ່ສຸດອົງນີ້ກໍປ່ວຍ ຄິດຫຼາຍໄຂ້ໃຈ ໄຂ້ກາຍ ຍັງພໍຫາຢາໃຫ້ກິນ ແຕ່ໄຂ້ໃຈບໍ່ມີຢາໃດທີ່ຈະຫາໃຫ້ ນອກຈາກທຳມະຂອງພະພຸດທະເຈົ້າ. ອີກບໍ່ດົນພໍປານໃດ ນາງສິລິມາກໍຕາຍ. ພິກຂຸນີ້ນີ້ ໂອ້ຍ ຮູ້ວ່ານາງຕາຍ ຮ້າຍ ເສຍໃຈ ເສຍຫຼາຍ. ພະພຸດທະເຈົ້າເລີຍຖືເອົາໂອກາດ ຖືເອົາຊາກສົບຂອງນາງສິລິມານີ້ສອນພິກຂຸ. ນາງເປັນນາງໂສເພນີ, ເອີ້ນວ່ານາງງາມຂອງເມືອງ. ພະພຸດທະເຈົ້າເລີຍໃຫ້ພະເຈົ້າພິມພິສານ ໃຫ້ເອົາສົບຂອງນາງໄວ້, ໃຫ້ຂໍສົບໄວ້. ເອົາໄວ້ຈົນສົບນາງນີ້ຂຶ້ນອືດ. ພິກຂຸທັງຫຼາຍກໍໂສກັນ, ໂອ້ ນາງສິລິມານີ້ ນອກຈາກນາງຈະມີຮູບໜ້າຕາອັນສວຍງາມແລ້ວ ຍັງເປັນຜູ້ມີສັດທາໃສ່ບາດໃຫ້ເຮົາ. ຄິດສົງສານລາວ. ພິກຂຸອົງນີ້ກໍເໝືອນກັນ, ແມ່ນແຕ່ຕາຍແລ້ວຍັງປາດຖະໜາຢາກເຫັນ. ນີ້ ພິກຂຸໜຸ່ມນີ້ກໍຄິດສະເໝີວ່າ ເອ ຕອນມື້ເຜົາສົບນີ້ ເຮົາຊິໄດ້ໄປບໍ່? ນອນໄຂ້ຢູ່ຫັ້ນ. ເມື່ອມື້ທີ່ເຂົາຈະຈູດສົບນາງກໍຂຶ້ນອືດ ເນົ່າພອງຂຶ້ນ. ພຸດທະເຈົ້າຮູ້ວ່າພິກຂຸອົງນີ້ນີ້ ມີຄວາມກຳໜັດໃນນາງສິລິມາ. ພຸດທະເຈົ້າເລີຍກ່າວວ່າ ນີ້ພິກຂຸ, ທ່ານມີຄວາມປາດຖະໜາຢາກຈະເຫັນນາງສິລິມາຫຼື? ພິກຂຸອົງນັ້ນຕອບວ່າ ຈິງຢ່າງນັ້ນ. ດີໃຈ, ພຸດທະເຈົ້າເລີຍກ່າວວ່າ ເອົາລະ, ເຮົາອະນຸຍາດໃຫ້ທ່ານໄປ. ໂອ້ຍ ພໍໄດ້ຍິນຄຳນີ້ນີ້ ພໍຢາກໂຮພຸ້ນແຫຼະເນາະ, ຄັນບ້ານເຮົານີ້ ພໍອອກນີ້ໂຮແນ່ນອນ. ແຕ່ວ່າພະນີ້ດີໃຈ ເຊົາໄຂ້ທັນທີ. ໂອ້ ຢານີ້ກໍພິເສດພິເຫຼືອເນາະ. ພິກຂຸນັ້ນຫາຍໄຂ້ເລີຍ ຍາດໂຍມທັງຫຼາຍ ຄູບາອາຈານ. ນີ້ອຳນາດຂອງຈິດໃຈ. ເມື່ອໄປຮອດທ່າມກາງທີ່ເຂົາຈະທຳຊາປະນະກິດ, ພະພຸດທະເຈົ້າເລີຍໃຫ້ພະລາຊານີ້ປະມູນມູນຄ່າ ວ່ານີ້ພວກທ່ານທັງຫຼາຍ, ແຕ່ກ່ອນນາງສິລິມານີ້ ເປັນຜູ້ທີ່ມີຄ່າແພງຍິ່ງນັກໜາ, ບຸກຄົນໃດກໍປາດຖະໜາຢາກໄປເສບ ໄປອະພິລົມ ຢາກໄປນອນຮ່ວມ ໄດ້ກິນນຳຢູ່ນຳນີ້ມີຄວາມສຸກ, ແມ້ແຕ່ຄືນດຽວ 1000 ກະຫາປະນະກໍຍັງໄປນອນ. ເອົາແຫຼະ ບາດນີ້ເຮົາຈະຍົກໃຫ້ ເຮົາບໍ່ໃຫ້ໄປນອນ, ເຮົາຈະໃຫ້ພຽງແຕ່ຄືນດຽວ, ເຮົາຈະໃຫ້ທັງໝົດ ແລ້ວແຕ່ບຸກຄົນໃດປາດຖະໜາ, ປະເມີນມູນຄ່າ 1000 ກະຫາປະນະ. ປາກົດວ່າເຈົ້າລິດສະຫວີ ອາເຊຍເຮຍທັງຫຼາຍທີ່ເຄີຍໄປຮ່ວມນາງ, ເຄີຍໄປນອນນຳນາງ, ໂບກມືບາຍເລີຍ. ໂອ້ຍ ຄົນຕາຍໄປແລ້ວຍັງຊິມາຂາຍ 1000 ກະຫາປະນະ. ນີ້ ພວກເຮົາທັງຫຼາຍລອງພິຈາລະນາເປັນກຳມະຖານດູ. ຫຼັງຈາກປະກາດເປັນ 1000 ກະຫາປະນະ ກໍລົດມາເທື່ອລະໜ້ອຍ ເທື່ອລະໜ້ອຍ ຈົນຮອດ 500 100 ຈົນໃນທີ່ສຸດ 1 ກະຫາປະນະ. 1 ກະຫາປະນະຍັງໂບກມືຢູ່. ພິກຂຸທີ່ກະສັນຢາກເຫັນນາງ ມັກນາງ ເກີດຄວາມຄິດ ໂອ້ ແຕ່ກ່ອນໜ້າ ໃຜກໍຕ້ອງການ, ແມ້ນແຕ່ເຮົາເອງກໍຍັງຕ້ອງການ. ແຕ່ບັດນີ້ 1 ກະຫາປະນະກໍບໍ່ມີໃຜຕ້ອງການ ແມ້ນແຕ່ຕົວເຮົາເອງ. ນີ້ ປະກາດຕອນສຸດທ້າຍ ໃຫ້ຟຣີ. ມີບຸກຄົນໃດໜໍທີ່ປາດຖະໜາໃນຕົວຂອງນາງສິລິມານີ້? ແຕ່ກ່ອນຖືວ່າເປັນຜູ້ມີມູນຄ່າ, ມີຮູບໂສມອັນງາມ, ປາດຖະໜາຢາກຈະອະພິເສກ, ຢາກຈະອະພິລົມ, ແມ້ນ 1000 ກະຫາປະນະຕໍ່ຄືນ ກໍຍັງມີແຕ່ຄົນໄປຫາ. ແຕ່ບັດນີ້ເຮົາຍົກໃຫ້ຟຣີ, ມີບຸກຄົນໃດປາດຖະໜາ? ມີບຸກຄົນໃດຕ້ອງການ? ໃນທີ່ສຸດ ເສຍເຮຍທັງຫຼາຍ ແມ້ນແຕ່ພິກຂຸຮູບນັ້ນກໍຍັງບໍ່ປາດຖະໜາ. ພະພຸດທະເຈົ້າຈຶ່ງກ່າວສອນທຳມະວ່າ ກາຍນີ້ ອະຈິຣັງ ວະຕະຍັງ ກາໂຍ ຮ່າງກາຍນີ້ບໍ່ຈີລັງໜໍ ປະທະວິງ ອະທິເສສະຕິ ໂອ ບໍ່ລົ້ນຈັກນອນທັບເຊິ່ງແຜ່ນດິນ. ສຸດໂທ ອະເປຕະວິນຍາໂນ ກາຍນີ້ຄັນຫາກປາສະຈາກວິນຍານເສຍແລ້ວ ນິຣັດຖັງ ວະ ກະລິງຄະຣັງ ກໍປຽບກະເໝືອນວ່າດັ່ງທ່ອນໄມ້ ແລະ ທ່ອນຟືນ ຫາປະໂຫຍດອັນໃດກໍບໍ່ໄດ້ເລີຍ. ນີ້ ພະພຸດທະເຈົ້າກ່າວທຳມະນີ້ ພິກຂຸທີ່ມັກນາງ ຢາກຮູ້ຢາກເຫັນ ສ້າງວິມານແຕ່ກ່ອນນະ ບັນລຸທຳ ບັນລຸທຳ ເຂົ້າເຖິງທຳດ້ວຍອະສຸພະກຳມະຖານ ນີ້ຈາກການໄດ້ເຫັນ ຈາກການໄດ້ຟັງ. ໃນທີ່ສຸດກໍກ່າວອີກວ່າ ອະນິດຈາ ວັດຕະສັງຂາລາ ນີ້ ເຮົາໄປສູດຢູ່ວັງເວັນນີ້ກໍສູດໄດ້ບົດນີ້ ໃຜໄປສູດວັງເວັນ ສັງຂານທັງຫຼາຍບໍ່ທ່ຽງໜໍ ອຸປັດທະວາຍະທຳມິໂນ ເກີດຂຶ້ນແລ້ວກໍດັບໄປ ອຸປະຈິດຕະວາ ນິລຸດສັນຕິ ເກີດຂຶ້ນແລ້ວຍ່ອມຫາຍໄປ ໝົດໄປ. ເຕສັງ ວຸປະສະໂມ ສຸໂຂ ການທີ່ເຮົາເຂົ້າໄປລະງັບສັງຂານເຫຼົ່ານັ້ນເປັນສຸກ ຄືບໍ່ເຂົ້າໄປປຸງ ໄປແຕ່ງ ໄປຫຼົງ ໄປໄຫຼໃນການເຫັນດ້ວຍຕານັ້ນເປັນສຸກ, ບໍ່ໄປຍິນດີປຸງແຕ່ງໃນສັງຂານນັ້ນເປັນສຸກ. ນີ້ ເມື່ອກ່າວເຊັ່ນນີ້ແລ້ວ ຈຶ່ງກ່າວຕໍ່ໄປອີກວ່າ ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສາເຣ. ສັດທີ່ຕາຍຢູ່ນີ້ກໍດີ, ຕາຍມາກ່ອນແລ້ວກໍດີ, ມະຣິດສາເຣ ຈະຕາຍໃນຂ້າງໜ້ານີ້ອີກກໍດີ, ຕະເທວະຫັງ ມະຣິດສາມິ. ນັດຖິເມ ເອຖະ ສັງສະໂຍ. ໂອ ເຮົາກໍຈະຕ້ອງຕາຍຢ່າງນັ້ນເໝືອນກັນ, ບໍ່ຕ້ອງສົງໄສໃນເລື່ອງນີ້ເລີຍ. ນີ້ ພວກເຮົາທັງຫຼາຍນີ້ອອກງານຕະຫຼອດ, ຄວນຈະພິຈາລະນາ, ມີແຕ່ງາມຕະຫຼອດ, ບໍ່ຄືເຮົາໄປກ່າວເຂົາຟັງຊ້ຳເນາະ, ຄູບາໜຸ່ມເນນນ້ອຍ. ສະນັ້ນຈະເຮັດຢ່າງໃດຈະໃຫ້ຕົງທີ່ເຮົາຈະແກ້ໄຂກາມະລາຄະ? ຖ້າຫາກເຮົາບໍ່ຟັງທຳຈາກຄູບາອາຈານ, ຟັງທຳມະຂອງພະພຸດທະເຈົ້າ, ສິ່ງທີ່ເຮົາເຫັນນັ້ນ ມັນກໍເກີດລາຄະຍົວະຍວນໄປຕາມອຳນາດກິເລດ, ເພາະເຮົາຂາດສະຕິໃນການພິຈາລະນາກຳມະຖານ. ນີ້ ຂາດສະຕິພຽງໜ້ອຍດຽວກໍຕົກເປັນທາດອຳນາດຂອງກິເລດ, ຕົກອຳນາດຂອງກິເລດ. ຈາກການໄດ້ເຫັນກໍດີ ໄດ້ຍິນກໍດີ ໄດ້ກິ່ນກໍດີ ໄດ້ລົດຊາດກໍດີ ໄດ້ສຳຜັດກໍດີ ແມ່ນອາລົມຕ່າງໆ ອະດີດ ອະນາຄົດ ແລະ ປັດຈຸບັນກໍດີ ແຕ່ຖ້າຫາກເຮົາມີສະຕິ ລາຄະທັງຫຼາຍກໍຈະບໍ່ກຸ້ມລຸມຈິດເຮົາ. ແຕ່ຖ້າຫາກເຮົາຂາດສະຕິ ກາມະລາຄະຈະກຸ້ມລຸມຈິດເຮົາ ເຮັດໃຫ້ຈິດເຮົານີ້ຂຸ້ນມົວເປັນທຸກ ກະສັບກະສ່າຍ ມີຄວາມໂສກໃນຈິດໃນໃຈ. ແຕ່ຖ້າເຮົາຫາກຂາດພະຍາບາດວິຕົກ ເກີດພະຍາບາດວິຕົກຕຶກຂຶ້ນມາເລື້ອຍກາງ ບຽດບຽນໃນຈິດໃນໃຈ ປອງຮ້າຍເຂົາ ຍ້ອນວ່າເຮົາຂາດສະຕິ. ແຕ່ເມື່ອໃດທີ່ເຮົາບໍ່ຂາດສະຕິ ພະຍາບາດວິຕົກກໍຈະໝົດໄປ. ວິຫິງສາວິຕົກ ເມື່ອໃດທີ່ເຮົາຂາດສະຕິ ວິຫິງສາວິຕົກກໍຈະເກີດຂຶ້ນຄອບງຳຈິດໃຈ. ແຕ່ເມື່ອໃດທີ່ເຮົາມີສະຕິລະນຶກເຖິງທຳມະຂອງພະພຸດທະເຈົ້າ ບໍ່ສົ່ງຈິດອອກໄປຂ້າງນອກ ວິຫິງສາວິຕົກກໍຈະໝົດໄປ. ຖ້າຫາກເຮົາມີສະຕິຢູ່ໃນກາຍ ມີສະຕິໃນເວທະນາ ໃນຈິດ ໃນທຳ ແມ່ນວ່າເຮົາຈະຍ່າງ ຈະຢືນ ຈະນັ່ງ ແລະ ຈະນອນ ເຮົາສາມາດກຳຈັດກາມພະຍາບາດບຽດບຽນອອກໄປ. ແມ່ນເຮົາຈະຍ່າງຢູ່ກໍຕາມ, ນັ່ງຢູ່ກໍຕາມ, ນອນຢູ່ກໍຕາມ, ຢືນຢູ່ກໍຕາມ, ຊື່ວ່າເປັນຜູ້ປາລົບຄວາມພຽນໃນທຳ ບໍ່ປະໝາດ. ສ່ວນພິກຂຸໃດເມື່ອເກີດກາມະລາຄະ, ເກີດພະຍາບາດ, ເກີດວິຫິງສາ ລະນຶກຢູ່ຢ່າງນີ້ ປ່ອຍໃຫ້ຄອບງຳຈິດໃຈ, ແມ່ນຈະຍ່າງ, ຈະຢືນ, ຈະນັ່ງ, ຈະນອນ ກໍຊື່ວ່າເປັນຜູ້ບໍ່ປາລົບຄວາມພຽນ. ດັ່ງນັ້ນ ໃນການກ່າວນີ້ກໍເນື່ອງຈາກເວລານ້ອຍ ກໍຂໍໃຫ້ພວກເຮົາທັງຫຼາຍນີ້ມີສະຕິໃນການປະຕິບັດຝຶກຫັດຢ່າງນີ້ໄປ, ໃຫ້ພິຈາລະນາເຫັນກາຍຂອງເຮົາເປັນຢ່າງໃດ, ກາຍຂອງຄົນອື່ນກໍເປັນຢ່າງນັ້ນ, ແມ່ນແຕ່ສັດທຸກຕົນທຸກຕົວກໍເໝືອນກັນກັບເຮົາ, ເປັນຂອງບໍ່ສະອາດບໍ່ງາມ, ຕາຍໄປກໍມີກິ່ນເໝັນໝົດກັນທັງນັ້ນ. ທ້າຍສຸດນີ້ໃນການກ່າວທຳມິກະຖາ ກໍຂໍອະນຸໂມທະນາໃນຄວາມພາກພຽນຂອງເຮົາທັງຫຼາຍ ແລະ ຍາດໂຍມທີ່ບໍ່ລະໃນການປະພຶດປະຕິບັດຝັກໃຝ່ໃນສິນໃນທຳ, ກໍຂໍໃຫ້ຈະເລີນງອກງາມໃນທຳ, ໃນພະທຳຂອງພະສຳມາສຳພຸດທະເຈົ້າ ໂດຍທົ່ວກັນທຸກທ່ານທຸກອົງທຸກຄົນເທີ້ນ.